ເຮືອນໃໝ່ ທາງນັ້ນດູດີ. ສະບາຍດີເດີລູກເດີ. ໂດຍ ໂອ້ ລະວັງເດີ ລະວັງອັນ. ກາບທັກທາຍສະຫວັດດີ ແລະ ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຈະເປັນທາງຝັ່ງໄທຝັ່ງລາວ ຕ່າງປະເທດ ທາງນັ້ນກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍພາເພີນຄືເກົ່າເນາະພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະລຸງໜວດກະໄດ້ເຂົ້າມາທາງບ້ານຫ້ວຍນ້ຳເຍີງເນາະ ຫຼືວ່າທາງເຮືອນສາວຄຳ ລູກໜຶ່ງພີ່ນ້ອງເອີຍເນາະ. ເຂົ້າມາເມື່ອກີ້ນີ້ ທາງຍາກແດ່ຈັກໜ້ອຍເນາະພີ່ນ້ອງ. ໂອ້ຍ ເກືອບລຸງເຮີມພາລຸງໜວດ ບ່າວໄລພີ່ນ້ອງ ລົງຮ່ອງເນາະ. ໂຕ ວ່າເກືອບເອົາຊີວິດບໍ່ລອດພີ່ນ້ອງເອີຍ. ໂອ້ຍ ທ່ານເຊັດໂດຍຊ້ອຍ ບໍ່ເຫັນໜ້າລູກໜ້າເມຍພີ່ນ້ອງເອີຍເນາະ. ເມື່ອກີ້ນີ້ຄວາມລຳບາກເຂົ້າມາເນາະ ກະບໍ່ໄດ້ມາຫຼາຍມື້ພີ່ນ້ອງເອີຍ. ກະເຮືອນເພິ່ນກະ ປ້າ ຂຶ້ນໂຄງຮ່າງຫຍັງເປັນຮຽບຮ້ອຍ ເຂົ້າໄມ້ຊົງໄມ້ເຊັນ ລູກຕຸງລູກຕິ່ງເນາະ ເຂົ້າແຜ່ນຝາໄມ້ເຊລາໄປແລ້ວ ເກືອບເບິດດ້ານໜຶ່ງພີ່ນ້ອງເນາະ ເກືອບດ້ານໜຶ່ງ ເກືອບຂ້າງທາງເທິງຫົວເຮືອນນະ ເກືອບແລ້ວພີ່ນ້ອງເນາະ. ພໍກັບເຮືອນ ທາງເຮືອນພໍ່ໃຫຍ່ພໍ່ຕູ້ອາເລຍ ຫຼືວ່າພໍ່ຕູ້ 7 ປີພີ່ນ້ອງເອີຍເນາະ ພໍກັນເລີຍເນາະ. ໃກ້ແລ້ວພີ່ນ້ອງເອີຍເນາະ ຂຶ້ນມາສ່ຳນີ້ແຫຼະເນາະ ກໍຄືຊິບໍ່ມີແນວຂາດຫຼົງຂາດເຫຼືອເນາະ ເພາະວ່າອະນຸສອກອະນຸຊິງກໍມາແລ້ວພີ່ນ້ອງເອີຍເນາະ ເພິ່ນສັງກະສີມາຮຽບຮ້ອຍເນາະ. ແຕ່ວ່າຊ່າງເພິ່ນເມືອແລ້ວພີ່ນ້ອງເອີຍເນາະ. ເອົາເນາະພີ່ນ້ອງ ໄປ ບາດນີ້ໄປເບິ່ງໄປຊົມກັນເນາະ. ຜູ້ ພີ່ນ້ອງເອີຍ ນີ້ເບິ່ງເລີຍພີ່ນ້ອງເອີຍເນາະ. ແຕ່ວ່າຊ່າງເພິ່ນນີ້ເມືອແລ້ວພີ່ນ້ອງ ເພາະ ໜຶ່ງນີ້ມັນແຕກນີ້ອ້າຍເດີ ເຫັນບໍ່ນີ້? ອັນນີ້ນີ້ບອກໃຫ້ເພິ່ນປ່ຽນໃຫ້ເຮົາແດ່ເດີ ມື້ອື່ນນະ ເພາະວ່າຕອນເຂົ້າມານັ້ນ ບອກໃຫ້ເພິ່ນປ່ຽນໃຫ້ເຮົາແດ່ ພໍ່ຊ່າງເພິ່ນຢູ່ລະຫວ່າງທາງພີ່ນ້ອງເອີຍເນາະ. ມັນບໍ່ງາມນະ ມັນແຕກ ມັນແຕກຫຼາຍ ເພິ່ນນີ້ນະ ນີ້ ອັນດູຊິງເນາະ ບານ ນ້ອງເອີຍ ບານມາຮຽບຮ້ອຍພີ່ນ້ອງເອີຍ. ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນເນາະ ພີ່ນ້ອງເອີຍ. ກະຊ່ວງຍາມແລງພີ່ນ້ອງເອີຍເນາະ ເອົາຄຳເພິ່ນກຳລັງກະກຽມຫຍັງບຸ ເຮັດຫຍັງຢູ່ໄດ້ກິນບໍ່ ຫຼືວ່າໃດໆເນາະ ຜູ້ພີ່ນ້ອງເອີຍ ຕົ້ມໂຮມກັນຢູ່ເນາະ. ເນາະ ລະວັງຍາກມັນແຕກ. ຫຍັງ ລຸງໂຄມມາຈົ່ມຫຍັງງຸບໆຢູ່ແຖວນີ້? ໂອ້ ວ່າ ຮະ ເອ້ ໄມ້ເຊລາຕົວນີ້ນະ ມັນແຕກ ຂ້ອຍຢາກໃຫ້ເພິ່ນປ່ຽນໃຫ້ວ່າ. ໂອ້ ຢູ່ຂອບມັນນະລຸງໜວດ ມັນຍັງບໍ່ທັນ ເຮົາບໍ່ທັນໄດ້ເອົາຕົວອື່ນໃສ່ເດ້. ເນາະ ເຈົ້າວ່າບໍ່ເຫັນນະ ເນາະ ມັນກໍບໍ່ປານໃດເນາະ ວ່າມັນເບິ່ງແລ້ວມັນບໍ່ຄັກນະ ຄຳວ່າແລ້ວກ່ອນແຮງແຕກກໍຢູ່ເນາະ. ແມ່ນ ແມ່ນ ແຮງແຕກກໍຢູ່ ອັນນີ້ ມັນບໍ່ທັນໄດ້ແລ້ວ ບໍ່ທັນໄດ້ແລ້ວ ແຕກກ່ອນ ແລ້ວມັນບໍ່ປ່ຽນຄືຊິ ວ່າຊິປ່ຽນໃໝ່ຫັ້ນແຫຼະ ຖ້າບໍ່ປ່ຽນຄືຈັ່ງໃດຢູ່ເນາະ ມັນບໍ່ປ່ຽນຈັ່ງໃດຢູ່ ຄັນມັນບໍ່ພໍ ເຮົາກໍຊິຊື້ມາໃສ່ໃໝ່ນະ ໄມ້ເຊລານະ. ແມ່ນຢູ່ ພີ່ນ້ອງເອີຍ ບໍ່ງາມປານໃດ. ຖ້າວ່າແລ້ວເພິ່ນຊ່າງເພິ່ນລ້າງມືລ້າງຫຍັງເມືອຮຽບຮ້ອຍຄັກເດ້ເນາະ ຍັງວ່າຖື ແບບນີ້ນະຄັກ ແບບນີ້ເຫັນບໍ່ນີ້ ຕອກຂຶ້ນໄປນີ້ ງາມແບບນີ້ເນາະ. ບໍ່ງາມກໍວ່າງາມແຫຼະເນາະ. ເອົ້າ ບັດນີ້ມັນງາມເຮົາກໍວ່າງາມ ມັນບໍ່ງາມເຮົາກໍຊິວ່າງາມບໍ່ຊັ້ນ. ໂອ້ ແຕ່ວ່າໂອເຄພີ່ນ້ອງເອີຍ ແຕ່ວ່າອ້າຍລາວອາດຊິປ່ຽນໃຫ້ຢູ່ດອກ ເພາະວ່າມັນທັນໄດ້ເຮັດແລ້ວເດ້ ລາວເຮັດແຕ່ພຸ້ນກ່ອນຊື່ໆ ຟັງຫັ້ນນະນະ. ແລ້ວຢ້ານລາວຊິເມືອ ລາວກໍເລີຍຄິດວ່າ ຈັ່ງໃດມື້ອື່ນຈັ່ງຊິປ່ຽນ ເປັນໄປໄດ້ ແມ່ນ ມື້ອື່ນຊິປ່ຽນ ເພາະວ່າມັນຄ່ຳແລ້ວເດ້. ດຽວລຸງຊິໂທບອກໃຫ້ອ້າຍລາວປ່ຽນຕະປູໃໝ່ຢູ່ ເພາະຕະປູນີ້ໜ້າຈະເປັນຕະປູຫ້າ ຕະປູນີ້ ມັນໃຫຍ່ໂພດເນາະລຸງໜວດເນາະ. ແມ່ນໆ ມັນອ້ວນເດ້ ມັນອ້ວນ ມັນຕ້ອງຕະປູສາມພໍດີງາມ ມັນຊິລຽວໆກວ່ານີ້ເນາະ. ໂດຍ ຕະປູສາມໂຕດຳໆນະ. ອັນນີ້ດອກດຳໆນະ ມັນຈັ່ງນ້ອຍກວ່ານີ້. ຖ້າວ່າຕອກແປ້ນນະແມ່ນຢູ່ເນາະ. ໂດຍ ໂດຍ ທາງລຸງເຮີມເນາະ. ໂດຍ ສະບາຍດີເດີລຸງເຮີມເນາະ. ມັນຍັງເຮັດຫຍັງຫັ້ນນະ? ນ້ອງ ແກງຜັກກູດ ແກງຜັກກູດ. ເນາະ ໄດ້ໄກແລ້ວບາດພີ່ນ້ອງເອີຍ. ກະໂອເຄພີ່ນ້ອງ ເພາະວ່າຄອບຄົວກະບໍ່ໄດ້ໃຫຍ່ເນາະພີ່ນ້ອງເອີຍ ຄອບຄົວກະນ້ອຍ. ມາທາງນີ້ ຊີມ ຊີມ ເຮັດຫຍັງນີ້ນະ? ໂດຍ ສະບາຍດີ. ໂດຍ ເຮັດຫຍັງນີ້? ຊີມ ຜັກກູດ ຜັກກູດກັບຜັກອັນນີ້ເດ້. ສຸກແລ້ວບໍ່ນະ? ສຸກແລ້ວ. ບໍ່ແຊບກໍຄືວ່າບໍ່ແຊບເນາະ ເພາະວ່າບາງຄົນເພິ່ນກໍບໍ່ມັກ. ສຸກກວ່ານີ້ບໍ່ແຊບ. ມັນຊິເປື່ອຍເນາະ. ໂດຍ ມັນມີກິ່ນເນາະ. ເຂົ້າ ບໍ່ແຊບ. ໃຫຍ່ກ່ອນໄດ້ໄຫນກັນ. ກູເຊາະເຊາະ. ໂອ້ ປາ ສາວນາງເຮັດຫຍັງນະ? ໂອ້ ສະບາຍດີເດີສາວນາງເດີ. ລະວັງໜາມທຸລຽນປັກມືເອົາເດີ. ເປັນຈັ່ງໃດຄືວ່າຈັ່ງຊັ້ນ? ເໝັນເພິ່ນວ່າ ເພິ່ນວ່າເໝັນ. ປານເຮົາບໍ່ມັກກໍແມ່ນ. ໂອ້ຍ ມັນທຸລຽນ. ບໍ່ແມ່ນເວົ້າໄດ້ ຕົວເອງກໍບໍ່ໄດ້ເຄີຍກິນຈັກເທື່ອເດີ. ລອງ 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 ລອງນີ້. ຖ້າເອີ້ນໃບຈາກ. ມານີ້ພີ່ນ້ອງເອີຍ ທາງນີ້ໝາກທຸລຽນ ຫຼືວ່າໝາກມີ້ ເບິ່ງຄັກໆດູຫາ. ບໍ່ ເບິ່ງລຸງເຮີມກິນໃຫ້ເບິ່ງນີ້. ນາງ ມານີ້ລູກຫຼ້າ ມາ. ທາງນັ້ນ ນາງ. ອັນອ່ອນ ໄອ້ຕາ ໄອ້ ງັດອອກ ງັດອອກ. ຕຽມກັບຄົງກັບເຂົ້າເນາະ ເຂົ້າແລງ. ເອີຍ ໃຫ້ລູກສາວກິນນີ້ ມານີ້ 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 ມານີ້. ດູນະເດ້. ແລ້ວເຈົ້າເຄີຍກິນຢູ່ບໍ່ທຸລຽນນະ? ບໍ່ເຄີຍກິນ. ມັນໄວນະ. ເຈົ້າຮູ້ນະວ່າໂລເທົ່າໃດນີ້ນະ? ໄວບໍ່ເປັນຫຍັງເນາະ ບໍ່ໄຫວ. ຜ້າຖືກພູແລ້ວ. ໂອ້ຍ ຜ້າຖືກພູແລ້ວ. ໂລໜຶ່ງ ໂລໜຶ່ງຫຼາຍແສນເດ້ນີ້. ໂອ້ 300,000 ໄດ້ເບິດນີ້. ເບິ່ງ ຂ້ອຍກິນເດ້. ມັນໝາກນ້ອຍໂພດບໍ່ໄດ້ ມັນລົດຊາດມັນບໍ່ແຊບ. ເປັນຈັ່ງໃດທາງນີ້ ຄື ເໝັນ ເໝັນນີ້. ເອົ້າ ມັນມີແຕ່ຊ່ຳນີ້ເດ້ດູ. ສາວນາງບອກວ່າເໝັນວ່າຊັ້ນ. ເອີ ເນາະ ເຈົ້າກິນພູໃຫຍ່ນີ້ມັນຈັ່ງແຊບ. ເປັນໄດກິນທຸລຽນກີ້ນີ້? ກະປົກກະຕິ. ຮະ? ແຕ່ວ່ານ້ອງບໍ່ມັກຊື່ໆ ກະແຊບຢູ່. ກິນໄດ້ ເວົ້າງ່າຍ. ໂດຍ ບໍ່ເປັນຫຍັງ ພຽງແຕ່ວ່າບໍ່ຄ່ອຍ ບໍ່ມັກກິນເນາະ. ໂດຍ. ກະກິນໄດ້ຢູ່ ແຕ່ວ່າເຮົາບໍ່ມັກຊື່ໆຫັ້ນນະ. ໂດຍ ແມ່ນຢູ່ເນາະ ກະແບບຫຼາຍຄູ່ຫຼາຍຄົນທີ່ບໍ່ມັກນັ້ນເນາະ ມັນນູ້ນນີ້ນັ້ນເນາະ. ໂດຍ. ອັນນີ້ເພິ່ນເຂົ້າພາພຸ້ນເດ້ນ້ອງນີ້. ເຂົ້າຢາເດ້. ໂອ້ ເຂົ້າບາງຢາບໍ່ນີ້? ໂດຍ ເອົາມາແລ້ວລາວກໍເຂົ້າ ຂ້ອຍກັບນາງເດ້ ບອນໃຫ້ລາວຈັບ. ໂອ້ ໄປ ດຽວພາລຸງໂນດຂຶ້ນເລາະເບິ່ງທາງເທິງແດ່ເນາະ ວ່າເພິ່ນຮອດໃສແລ້ວພີ່ນ້ອງເອີຍເນາະ ວ່າເພິ່ນໃສ່ຫຍັງໄປແລ້ວເນາະ. ໂດຍ. ໂອ້ ຝົນຕົກຊຸມື້ເດ້ທາງນີ້ເນາະ ນີ້ເບິ່ງນີ້. ຕົກແຕ່ແລງວານນີ້. ໂອ້ ແລງວານນີ້ຕົກບໍ່ນີ້ນະ? ໂດຍ. ແລງວານນີ້ຕົກພີ່ນ້ອງເນາະ ແຕ່ມື້ນີ້ບໍ່ໄດ້ຕົກ. ເອົ້າ ເອົ້າ ຢູ່ມື້ນີ້ກໍໄດ້. ໂອ້ ເພິ່ນເຮັດລະບົງລະບຽງອອກມາເນາະ. ໂອ້ ພີ່ນ້ອງເອີຍ ເຮັດລະບຽງໝ່ອງຢືນຄອຍ ໂອ້ ແບບນັ້ນ. ໂອ້ ເຢັນດີ ເຢັນດີ. ໂອ້ ຈານມາແລ້ວພຸ້ນ ພີ່ນ້ອງເອີຍ ຈານລາວມາແລ້ວນະ. ໂອ້ ລູກຕິ່ງກໍມາແລ້ວເນາະ. ໂດຍ. ລູກຕິ່ງ ແລ້ວກະບານໜ້າຕ່າງ ພີ່ນ້ອງເອີຍ. ໂອ້ ມາຄົບແລ້ວ ຄົບແລ້ວ. ຄືຊິຍັງ ຄືຊິຄົບເລີຍລະວ່າເນາະ. ໂດຍ ກະຄົບຫັ້ນແຫຼະ. ບໍ່ມີແນວຂາດແລ້ວບໍ່? ຈັກແຫຼະຕອນນີ້ຮະ. ຮະ? ບໍ່ຮູ້ແຫຼະ. ຍັງບໍ່ຮູ້ຕິ? ຊ່າງພຸ້ນແຫຼະ. ໂດຍ. ເພາະວ່າຊ່າງເຂົາເຮັດ ຍັງບໍ່ຮູ້ ຕອນນີ້ກໍຊິວ່າຄົບແລ້ວແຕ່ວ່າ. ຍັງກໍຊິບໍ່ຫຼາຍແລ້ວເນາະ. ໂດຍ. ເພາະວ່າເປັນສຸລົງສຸລາກໍມາເຮັດ ມາມື້ນີ້ບໍ່ນີ້ນະ? ໂດຍ ມາມື້ ແລ້ວກໍແຜ່ນອັນຊິງກໍມາມື້ນີ້. ໂດຍ. ລູກຕິ່ງກໍມາມື້ນີ້. ໂດຍ. ລູກຕິ່ງບານເນາະ. ໂດຍ. ມາຮຽບຮ້ອຍເລີຍ. ໂອ້ ແລ້ວແບບແຕກຕ່າງກັນຫຼາຍເນາະ ກັບກະຕ໊ອບເຈົ້າເນາະ ບາດເນາະ ຄອຍໄປພຸ້ນ ພີ່ນ້ອງໄປພຸ້ນ ໝອງຄອຍໄປກະເຢັນ ລົມເຢັນໂຊຍໆ ຄັກແລ້ວບາດນີ້ເນາະ. ໂດຍ. ຖືວ່າກຳລັງດີ ບໍ່ນ້ອຍບໍ່ໃຫຍ່ ພີ່ນ້ອງເອີຍເນາະ ຄອບຄົວນ້ອຍເນາະ. ໂດຍ. ຢູ່ກັນຊະ ນີ້ກໍອົບອຸ່ນແຫຼະອ້າຍ ເນາະ. ໂດຍ ໂອເຄແລ້ວສ່ຳນີ້. ເພາະວ່າເຮັດໃຫຍ່ຫຼາຍແຕ່ຫາກັນບໍ່ພໍເດ້ ຄົນໜ້ອຍ. ໂດຍ. ຄົນສາມຄົນ ແຕ່ວ່າສ່ຳນີ້ກໍໂອເຄ ແຕ່ວ່າໃຈນ້ອງຫ້ອງດຽວກໍໄດ້ ແຕ່ວ່າໂດຍ ສອງຫ້ອງກໍໄດ້ນະ ກໍຢູ່ໄດ້ຢູ່ດອກ. ກັ້ນຫັ້ນນະຫວາ? ໂດຍ. ອັນນີ້ຂ້າງໃນບໍ່ໄດ້ກັ້ນນະຫວາ? ກັ້ນບໍ່? ກໍຊິກັ້ນລະຫວານີ້. ອັນນີ້ກໍຫ້ອງໜຶ່ງ ນີ້ຫ້ອງໜຶ່ງ. ອໍ ເພິ່ນກັ້ນບໍ່? ໂດຍ. ໂອ້ ນີ້ລາວວ່າກັ້ນເດ້. ອໍ ຊິກັ້ນອັນນີ້. ໂດຍ. ສອງຫ້ອງເດ້ນີ້ ເປັນລາວ ແຕ່ວ່າເພິ່ນຊິຮຽບຮ້ອຍຄ່ອຍກັ້ນເນາະ. ໂດຍ. ໂອ້ ໃກ້ແລ້ວ ໃກ້ແລ້ວ. ເຂົ້າແຜ່ນຝານີ້ມື້ໄວດອກພີ່ນ້ອງ ມື້ໜຶ່ງສອງມື້ກໍແລ້ວແລ້ວ. ຄັນບໍ່ຂາດ ແບບວ່າຄັນບໍ່ຂາດເຂີນໆ ໂອ້ຍ ແລ້ວແຕ່ເຫິງແລ້ວ. ແຕ່ວ່າມັນຂາດເຂີນ ມັນຂາດຫຼາຍເນາະ ກໍຄືວ່າຫັ້ນແຫຼະ ລາວກໍໄດ້. ພຸ້ນ ຊິຍົງຊິຍົວ ຂ້າວເນາະ ໃສ່ຮຽບຮ້ອຍພີ່ນ້ອງເອີຍ ມີແຕ່ພ້ອມມຸງບາດນີ້ ມຸງເກາະມຸງກົບເນາະ. ໂດຍ. ແລ້ວ ໃກ້ແລ້ວ ໃກ້ແລ້ວບາດນີ້ ໃກ້ແລ້ວພີ່ນ້ອງເອີຍ ໃກ້ຊິອັນໄດ້ນອນເຮືອນຫຼັງໃຫຍ່ຫຼັງງາມແລ້ວເນາະ. ໂດຍ. ຖ້າແລ້ວນີ້ນ້ອງຊິຂຶ້ນເລີຍບໍ່ນີ້? ໂດຍ. ຂຶ້ນເດືອນໃດ? ເດືອນ 6 ນີ້ບໍ່? ບໍ່ທັນໃນເດືອນ 6. ບໍ່ທັນດອກ ເນາະ. ໂດຍ. ເດືອນ 6. ກະຄັນຂຶ້ນນີ້ກໍຊິໂທຫາອ້າຍຫັ້ນແຫຼະ ໃຫ້ຂຶ້ນມາເດີ ມາຫຼິ້ນ ແບບມາຂຶ້ນນຳກັນ ແບບຢາກໄດ້ຫັ້ນນະ. ຢາກໄດ້ທີມງານອ້າຍໃຫ້ຂຶ້ນມາຫັ້ນນະ. ນ້ອງກໍແບບອົບອຸ່ນຫັ້ນນະ. ໂດຍ. ກະບໍ່ມີຫຍັງ ເຮົາກໍເບິ່ງນຳກັນ ເນາະ. ຈັ່ງກໍເບິ່ງນຳກັນຫັ້ນແຫຼະ ເຮົາວ່າ. ແຕ່ວ່າຄືຍົກນີ້ຄືກັນ ເຮົາກໍຢາກໄດ້ອ້າຍ ແບບຢາກໄດ້ທີມງານງ່າຍມາເດ້ ບັດຝົນຕົກແດ່ລະມັນຍາກ ກໍຂ້ອຍຄິດວ່າ ໂອ້ຍ ເຂົາບໍ່ຂຶ້ນມາດອກວ່າ ເຮົາກໍວ່າແນວນີ້ແຫຼະ. ກໍໂທຫາລຸງເຮີມຢູ່. ລາວວ່າ ເອົາລົດເດີ ລາວວ່າ ກະອ້າຍຊ້າງຫັ້ນແຫຼະໂທວ່າ ເຮັດແນວໃດຄຳ ວ່າມື້ອື່ນເອົາເລີຍບໍ່ ມື້ວັນຈັນ ກະແລ້ວແຕ່ວ່າຊິຖ້າລຸງກ່ອນກະຖ້າບໍ່ ລາວວ່າ ບໍ່ຖ້າກະໄດ້ ລາວວ່າ ບັດນັ້ນລາວຊິຖ່າຍຕາມຫຼັງ ລາວວ່າ. ກໍເລີຍແບບພາກັນຍົກເລີຍຫັ້ນນະ ມື້ນັ້ນນະ. ໂດຍ. ຝົນຕົກແດ່ອ້າຍ. ໂອ້. ຝົນຕົກມື້ນັ້ນນະ. ຍົກເຮືອນນີ້ໃດ? ບໍ່ ແບບຝົນຕົກແຕ່ມື້ວານນີ້ ບັດຍາມມື້ເຊົ້າຊຸມຂ້ອຍກໍຍົກຫັ້ນເດ້. ໂອ້ ໂອ້ ໂອ້. ຢ້ານຊຸມອ້າຍແບບມັນເຂົ້າຍາກແດ່. ໂດຍ. ກໍເລີຍແບບທີມງານອ້າຍກໍແບບງຽບໆແດ່. ໂດຍ. ເມືອບ້ານເນາະ. ແມ່ນ ລຸງໜວດກໍ ໂດຍ ໄຖໄຮ່ໄຖນາ. ໂດຍ. ຫວ່ານເຂົ້າ ຫາຊິມາມື້ນີ້ ມາຮອດວານນີ້ເດ້. ໂດຍ. ລຸງໜວດກໍໄດ້ມາຮອດວານນີ້ ເຮົາມາກໍຄ່ຳແລ້ວແຫຼະ. ໂດຍ. ມາຮອດພີ້ກໍມືດພໍດີ ນ້ອງເອີຍ. ໂດຍ. ຖ້າແລ້ວຂຶ້ນເລີຍຕິ. ໂດຍ. ອັນນີ້ຢູ່ໄດ້ກິນມີແລ້ວບໍ່? ກັບ ໂອ້ ທາງຈານເພິ່ນ ຈັກຊິເອົາກິນຫຍັງ. ໂດຍ. ແກງໜໍ່ໄມ້ບໍ່? ແກງໜໍ່ໄມ້ອີກແລ້ວ ຂຶ້ນເຮືອນໃໝ່ແກງໜໍ່ໄມ້ອີກແລ້ວ. ໂອ້ຍ ໃຈກໍຢາກໃຫ້ແບບ ຄິມອ້າຍຢາກກິນຫັ້ນກິນນີ້ ໄດ້ຍິນແຕ່ອ້າຍວ່າຊິກິນ ຍັງບໍ່ຮູ້ເດີຕອນນີ້ ແຕ່ວ່າ ບໍ່ ເລື່ອງກິນທີມງານອ້າຍບໍ່ວ່າດອກ ຂ້ອຍວ່າຫາຄົນທີ່ວ່າເພິ່ນມາຂຶ້ນເຮືອນຂຶ້ນຊານນຳຫັ້ນນາ. ໂດຍ. ແນວຢູ່ແນວກິນ ໃຫ້ທັງຍາດຕິພີ່ນ້ອງໝູ່ເຈົ້າຫັ້ນແຫຼະ. ແຕ່ບໍ່ຮູ້ ແຕ່ວ່າຈະກິນແບ້ຕົວໜຶ່ງອັນນີ້. ໂອ້. ແຕ່ວ່າຍັງບໍ່ຮູ້ ຈັ່ງແນວໃດ ຄັນມີເງິນແລ້ວກໍກິນໄດ້. ໂອ້ ຮັກ ແບ້ນີ້ຄືຕ້ອງໄດ້ຊື້ບໍ່ນີ້? ຊື້ຄືເກົ່າ. ໂດຍ. ໂອ້. ຕົວໃຫຍ່ນີ້ກໍລ້ານປາຍພຸ້ນແຫຼະ ຄັນຕົວນ້ອຍນີ້ປະມານ 8-9 ແສນນີ້ແຫຼະ. ບັດນີ້ສົມມຸດວ່ານ້ອງຫາຄົນມາຫຼາຍ ຫາ ກໍບໍ່ໄດ້ຫາໃຜ ມີແຕ່ຫາແຕ່ທີມງານອ້າຍຫັ້ນແຫຼະ. ເອົ້າ ຂຶ້ນເຮືອນເຂົາເຈົ້າກໍຕ້ອງຍາດຕິພີ່ນ້ອງ. ກໍມີແຕ່ພີ່ນ້ອງເທົ່ານີ້ແຫຼະ ບໍ່ມີໃຜຫຼາຍ. ກໍຄົນໃນບ້ານເຈົ້າກໍ ຕອນຍົກຕອນຍໍເຈົ້າຍັງຫາເພິ່ນເນາະ ຕອນຂຶ້ນເຈົ້າກໍຕ້ອງໄປຫາເພິ່ນຄືເກົ່າຫັ້ນແຫຼະ. ໂດຍ. ເນາະ ເຈົ້າຫາມາຈັກຄົນ? 20 ປາຍ. 20 ປາຍ. ໂດຍ. ເຈົ້າກໍຕ້ອງໄປຫາເພິ່ນຄືເກົ່າຫັ້ນແຫຼະ. ໂດຍ. ເນາະ. ໂດຍ. ບາງເທື່ອຍາມຢູ່ຍາມກິນຍາມນັ້ນບັດບໍ່ຮອດບໍ່ເຖິງເພິ່ນບໍ່ຄືເດ້ນ້ອງເອີຍ. ໂດຍ. ເນາະ. ໂດຍ. ເຮົາກໍຕ້ອງ ຫາໃຫ້ຮອດໃຫ້ເຖິງເພິ່ນເດ້. ໂດຍ. ເນາະ ແຕ່ວ່າເລື່ອງແນວຢູ່ໄດ້ກິນກະວ່າກັນອີກເລື່ອງໜຶ່ງເນາະ. ໂດຍ. ກໍວ່າຊິໄດ້ຫຍັງ ຕອນນີ້ເຮົາກໍມາເບິ່ງນຳກັນ ບັດມັນຮອດ. ໂດຍ. ໄດ້ຫຍັງກໍກິນເນາະ. ໂດຍ ໄດ້ຫຍັງກໍກິນ. ເພາະໃນໃຈກໍຢາກໃຫ້ກິນລາບງົວລາບຄວາຍ ຊີ້ນໝູ ຊີ້ນຫຍັງ ເປັດ ຊີ້ນໄກ່ເພິ່ນເນາະ ແຕ່ມັນບໍ່ມີເນາະ. ໂດຍ ກໍຄືຊ່າງນີ້ກະແຕ່ລະມື້ກໍບໍ່ໄດ້ເຮັດຫຍັງ ກະມີແຕ່ແກງໜໍ່ໄມ້ ແລ້ວກໍຕົ້ມໜໍ່ໄມ້ ລູກຜັກກະຄືອ້າຍມານີ້ແຫຼະ. ໂດຍ. ບໍ່ໄດ້ໄປຫາເງິນຢູ່ໃສເນາະ ຈັກນ້ອງຊິເອົາຫຍັງ ແບບ ກໍອີ່ຕົນຊ່າງຢູ່ ລາວມາເຮັດເຮືອນໃຫ້ຫັ້ນນະ. ແຕ່ເຮົາກໍ ຕົນລາວຢູ່ ມັນເຮົາກໍຊ່ຳຊິເຮົາຊິຫາໄດ້ເນາະ. ໂດຍ ມັນກໍຄືນ້ອງຫຼັກໆ ກໍນ້ອງເລີຍແຫຼະ ຢູ່ນີ້ກໍຈັກໄປຫາຢູ່ໃສເນາະ. ໂດຍ. ຄັນວ່າແຕ່ກີ້ກໍແບບໄປຫາເຮັດວຽກອີ່ຫຍັງໃສແຫຼະ ອັນນີ້ບໍ່ໄດ້ໄປໃຫ້ເລີຍ ແຕ່ເຮົາມາ ກໍຄືອ້າຍເຫັນແຕ່ອ້າຍເຂົ້າມາຫັ້ນເດ້. ເນາະ. ນ້ອງກໍຢູ່ໄປແນວນີ້ແຫຼະ ເທື່ອລະອີ່ແມ່ໂດຍ ລາວໄປຕະຫຼາດ ລາວກໍເອົາເງິນໃຫ້ຢູ່ກໍບໍ່ຫຼາຍເນາະ 10 ພັນ 20 ພັນ ກໍເລີຍແບບເອົາໃຫ້ລາວມ້ຽນ ກໍບາງເທື່ອກໍເອົານຳລາວ. ກໍອີ່ດູລາວຢູ່ ຊ່າງກໍໄດ້ແບບລາວມາເຮັດເຮືອນກໍກິນແຕ່ໜໍ່ໄມ້ ກິນແຕ່ຜັກ ກໍເລີຍເຮັດແນວໃດຊະ ເຮົາມັນບໍ່ມີ ຄື ກໍຄືຮູ້ຄືເຫັນເນາະ. ໂດຍ ກໍຄືເຫັນແບບນີ້ແຫຼະ. ເນາະ. ໂດຍ. ໃນໃຈເຮົາກໍຢາກໃຫ້ກິນໄດ້ແຊບໆເນາະ. ໂດຍ. ແຕ່ມັນກໍຄືວ່າເພິ່ນກໍຫາໄດ້ແດ່ ກໍພໍໄດ້ຜັກກູດເນາະ. ໂດຍ. ກັບໜໍ່ໄມ້. ໂດຍ. ນອກຈາກຫັ້ນກໍເປັນຊີ້ນເປັນໄຂ່ ກໍຄືມັນກໍຕ້ອງໃຊ້ເງິນໃຊ້ຄຳເນາະ. ໂດຍ. ຈັກຊິເອົາເງິນໃສພີ່ນ້ອງເອີຍ ກໍແມ່ນຄວາມເພິ່ນຢູ່. ໂດຍ. ອ້າວ ຕອນຍົກເຮືອນນີ້ກໍເງິນນ້ອງຫັ້ນແຫຼະອອກ 350,000 ໝົດເລີຍ ໝົດໂຕເລີຍ. ວ່າ ເອົາຈົນຢູ່ບໍ່ໄດ້ ບາດນີ້ແບບກໍຢູ່ໄປເລີຍ ເຮົາກໍໄດ້ ເອົາ ບໍ່ແນວໃດເນາະ ກໍຄືຊ່າງນັ້ນໂທວ່າ ຄຳເອີຍ ເພິ່ນວ່າເອົາໄກ່ສອງໂຕ ໂອ້ ແບບໄກ່ກໍມັນຕາຍຟາກມາແລ້ວ ເຮົາລະບອກເພິ່ນ ໄກ່ມັນຕາຍຟາກມາແລ້ວວ່າ ນ້ອງກໍເຮັດແນວໃດໄດ້ ຈຳເປັນໄດ໋ເນາະ. ໂດຍ. ກໍຫາໝູ່ເດ້ ຄັນເຈົ້າບໍ່ຫາເຈົ້າກໍບໍ່ໄດ້ ເລີຍເອົາເງິນໝົດໂຕເລີຍໄດ໋ອ້າຍ 350,000 ນະ ກໍຢູ່ເລີຍ ແບບຢາກໄດ້ຫຍັງກໍບໍ່ໄດ້ ຢູ່ແບບໄປນີ້ແຫຼະ. ອີ່ແມ່ລາວໄປຂາຍຫຍັງເຂົາກໍເອົາ. ພູມໃຈແລ້ວເນາະ ໄດ້ສ່ຳນີ້ແຫຼະ ກະເນາະ ກະດີໃຈແຫຼະ ໝົດກະຢ່າດອກ ກະໄດ້ເຮືອນແລ້ວເດ້. ແມ່ນ ເງິນ 350,000 ເຈົ້າບໍ່ໄດ້ເຮືອນ ບໍ່ໄດ້ໄດ້ເຮືອນເນາະ. ໂດຍ ກະໂອເຄຢູ່ ເຂົາກະໄດ້ ກະບໍ່ໄດ້ວ່າຫຍັງ ເວົ້າພື້ນຫັ້ນນະ ກະແບບວ່າມັນເຄື່ອງໜ້ອຍ ມັນກະບໍ່ພໍກິນເນາະອ້າຍ. ໂດຍ ໂດຍ ແມ່ນ ກິນສ່ຳເງິນເຮົາຫັ້ນແຫຼະ. ໂດຍ. ໃຈນ້ອງກໍ ຫ້ວຍ ຢາກກິນຫຼາຍກວ່າຫັ້ນແຫຼະ ແຕ່ວ່າໄດ້ສ່ຳນັ້ນກະເອົາຊະວ່າ ກະດີໃຈແຫຼະ ເອື້ອຍນ້ອງມາຊ່ອຍຫັ້ນນະ. ໂດຍ. ມາຍົກໃຫ້ກະ ຄັນເຮົາເຮັດເອງເຮົາກໍເຮັດບໍ່ເປັນເນາະ. ແມ່ນ ເຮົາກໍເຮັດບໍ່ໄດ້ເນາະ. ໂດຍ. ເພິ່ນແນວຢູ່ແນວກິນເຮົາກໍຢາກໃຫ້ແນວແຊບໆເນາະ ແຕ່ມັນກໍຫາບໍ່ໄດ້ເນາະ. ໂດຍ. ໄດ້ແດ່ກໍຄືເປັນໜໍ່ໄມ້ຜັກກູດ ກໍໄດ້ແດ່ແຫຼະ ກິນຢູ່ຕະຫຼອດແຫຼະ. ຄືແບບບ້ານນ້ອງນີ້ ຄັນບໍ່ກິນໂຕນັ້ນ ມັນກໍຈັກຊິກິນຫຍັງເນາະ. ມັນເປັນອາຫານຫຼັກໆ ເລີຍຕິ. ໂດຍ ຫຼັກໆ ໂລດແຫຼະໜໍ່ໄມ້ນີ້ ເພາະວ່າເຮົາກໍຕອນອຶດເຂົ້າອຶດນ້ຳແລ້ວກໍກິນແຕ່ໜໍ່ໄມ້. ນ້ອງກໍເຄີຍເຈີມາແລ້ວ. ເຂົ້າເບິດແລ້ວບໍ່ເຂົ້ານະ? ເບິດແລ້ວ ຍັງໜ້ອຍໜຶ່ງ. ກິນເຂົ້າອ້າຍບ່າວລາວ. ໂອ້ ບ່າວລາວໄປຊື້ມາໃໝ່ອີກ. ໂດຍ. FC ແບບຜູ້ໃຫຍ່ໃຈດີທາງລາວຊ່ວຍນ້ອງ ກໍເລີຍກິນເຂົ້ານຳອ້າຍຕາ. ໂອ້ ທາງນັ້ນກໍເຮັດຫຍັງເນາະ ທາງນັ້ນ? ໄປກິນເຂົ້າ. ກິນເຂົ້າບໍ່? ຄືແນວນັ້ນແຫຼະອ້າຍເອີຍ ກະຄືອ້າຍຊຸມອ້າຍມາກະ ໂອ້ ຢາກໃຫ້ກິນແຊບໆແຫຼະ ນ້ອງກໍແບບ ກັບແນວນີ້ແຫຼະ. ອ່ະ ແລ້ວເນາະ ກະໃຫ້ທັງສາວຄຳເພິ່ນເນາະ ພີ່ນ້ອງໄປຫາເຂົ້າກິນນ້ຳກັນເນາະ ລົບກວນເພິ່ນ ພີ່ນ້ອງເອີຍເນາະ. ໄປຊະເນາະ ໜວດກໍຊິໄດ້ລ່ຳລາເລີຍເນາະ. ໂດຍ ຂອບໃຈເດີ. ໂດຍ. ຫຼາຍໆ ຂໍໃຫ້ສຸຂະພາບແຂງແຮງເດີ ອາຍຸຍືນໝັ້ນຍືນເດີ. ໂດຍ. ຢ່າລືມກົດໄລກົດແຊອ້າຍແດ່ເດີ ຕິດຕາມກົດໃຈແດ່ເດີ. ໂດຍ. ເຮັງໆ ປັງໆ ເດີ. ໂດຍ ໂດຍ ໂດຍ. ຂອບໃຈ ສະບາຍດີ. ເພິ່ນຂຶ້ນມາເບິ່ງເຮືອນໃໝ່ເພິ່ນ. ໂອ້ ທາງນີ້ ສະບາຍດີ ສະບາຍດີເດີຫະ. ຮະ ສະບາຍດີເດີລູກ. ສະບາຍດີ ສະບາຍດີ. ໂດຍ ໄດ້ຂຶ້ນມາເບິ່ງເຮືອນໃໝ່ບໍ່? ໂດຍ. ຮະ ເບິ່ງເຮືອນໃໝ່. ທາງນັ້ນດູດີ ສະບາຍດີເດີລູກເດີ. ໂດຍ. ໂອ້ ລະວັງເດີ ລະວັງອັນແລ່ນກາຍເຮືອນເດີ ເພິ່ນໝ່ອງໃດທີ່ວ່າເພິ່ນທັນໄດ້ໃສ່ອັນລູກຕົງລູກຕິ່ງເນາະ. ນ້ອງເອີຍ. ເອົາເນາະ ພີ່ນ້ອງ ກະສຳລັບຄລິບນີ້ກະລຸງໜວດກະໄດ້ເຂົ້າມາອັບເດດເນາະ ເຮືອນ ທັງເຮືອນສາວຄຳລ້ຽງລູກດຽວ ພີ່ນ້ອງເອີຍເນາະ ໃຫ້ທັງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມກັນເນາະ ວ່າຂັ້ນຕອນຮອດໃສແລ້ວ ກະໂອ້ຍເນາະ ກະນີ້ແຫຼະພີ່ນ້ອງເດີເນາະ ກະໃກ້ແລ້ວພີ່ນ້ອງເອີຍເນາະ ໃກ້ຊິແລ້ວຊິທົ່ວແລ້ວພີ່ນ້ອງ ມີແຕ່ຫາ ຈັ່ງໃດກໍຫາມື້ຫາຍາມຂຶ້ນເຮືອນຂຶ້ນຊານເນາະພີ່ນ້ອງເນາະ. ກະຖືວ່າລຸງໜວດກໍຊິໄດ້ຂໍຈົບພຽງສ່ຳນີ້ກ່ອນເນາະ ດຽວພົບພໍ້ກັນໃນຄລິບໜ້າເນາະພີ່ນ້ອງ. ກະ ຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ ເປັນກຳລັງໃຈໃຫ້ກັບທາງນ້ອງໜວດເນາະ ໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເງິນທອງ ເຮັງໆ ປັງໆ ເບິດທຸກຜູ້ທຸກຄົນເນາະ. ສຳລັບຄລິບນີ້ ສະບາຍດີ.